ໃຫ້ເຮົາພຽບເລີຍ. ເອົາລົງໄປເລີຍ ເອົາຂີງລົງໄປ. ຫົວມັນຢາກນ້ອຍເດ້ນີ້ ມັນເປັນບ່າວເດ້. ໃຫ້ມັນແກ່ກວ່ານີ້ນີ້ ແຮງໃຫຍ່ຄືໂຕໂຕ້ໃຫ້ເບິ່ງຫັ້ນແຫຼະເນາະ. ດີເນາະ ຕອນເຊົ້າ ຫຼັງຈາກມື້ວານນີ້ໄປຢາມເຊບໂນ ເຊບໂນກໍເລີຍເອົາໄກ່ແຈ້ ໄກ່ປ່າເນາະ ໂດຍ ມາຕ້ອນ ແລ້ວກໍໜໍ່ໄມ້ ໜໍ່ໄມ້ນີ້ ໜໍ່ໄມ້ບົງຫວານນີ້ ເຊບໂດມມັນປອກໄວ້ລຽບຮ້ອຍລະ. ໂອ້ຍ ຢ່າຈິກກິນເດ້ເຮີ້ຍ. ໄກ່ແຈ້ນີ້ສັງເກດ ລັກສະນະຂອງການສັງເກດເນາະ ໃຫ້ເບິ່ງວ່າໂຕຫອນນີ້ໃຫຍ່ໆ ໂຕຈະນ້ອຍໆ ມີສີເປັນນ້ຳຕານແດງ. ລັກສະນະຂອງໄກ່ແຈ້ ຂາມັນນີ້ຈະດຳ ດຳຫຼືຂາວເນາະ ແຕ່ວ່າຈະນ້ອຍໆນະ ຂານ້ອຍໆເນາະ. ເບິ່ງງ່າຍໆສຸດຄືນີ້ ອັນນີ້ນີ້ ເຂົາເອີ້ນຫຍັງ ຄາງມັນວ່າອີ່ຫຍັງ ໂຕຢ່ອນໆແດງໆນີ້ ໜຽງ ໜຽງມັນນີ້ເນາະ. ໂຕນີ້ກັບຫໍນີ້ ຫໍນີ້ຊິໃຫຍ່ ໜຽງນີ້ຊິຍາວ. ສັງເກດໂລດ ອັນນີ້ນີ້ຍັງເປັນໜຸ່ມຢູ່ ແບບ ຍັງນ້ອຍ ຍັງເປັນບ່າວວ່າຊັ້ນຊະ ກຳລັງແຊບ ກຳລັງແບບ ເຊບໂນວ່າກຳລັງເອົາມາເຮັດເມນູແຊບ. ໂຕກໍເລີຍວ່າຊິຊວນນ້ອງໆກັນເຮັດເມນູລັງສັນຈາກວັດຖຸດິບທີ່ເຊບໂນເອົາໃຫ້ນີ້ເນາະ ທັງໄກ່ພ້ອມ ທັງໜໍ່ພ້ອມ ເຮັດໃຫ້ປະສົມປະສານເຂົ້າຫາກັນ. ຈະເປັນເມນູໃດ ອ້າຍວ່າຢາກເຮັດເປັນລາບ ລາບໄກ່ ຫຼືວ່າກ້ອຍໄກ່ ແຕ່ວ່າເຮັດສຸກເນາະ ລາບໄກ່ເຮັດແບບສຸກ ແລ້ວກະກະດູກກະດ້ຽວເຮົານີ້ຊິມາຕົ້ມໃສ່ໜໍ່ໄມ້ນີ້ ຕົ້ມໃສ່ໜໍ່ໄມ້ຫວານ ຕົ້ມໃສ່ໜໍ່ໄມ້ຫວານເນາະ. ລໍເບິ່ງຊິອອກມາເປັນແນວໃດ ເຮັດໃຫ້ມັນເຂົ້າກັນເນາະ. ດຽວຂໍອະນຸຍາດປອກ ແລ້ວກະລົບຂົນລົນປີກອີ່ຫຍັງລຽບຮ້ອຍກ່ອນລະເນາະ. ມາເບິ່ງນີ້ເນາະ ສອງໂຕເລີຍນີ້ ເຂົາຂາຍກິໂລໜຶ່ງ 200,000 ກີບພຸ້ນເດ້ນີ້ນະ. ສູດແບບທາງເໜືອ ສະໄຕຂອງໂຕໂຕ້ເນາະ ຈະເອົາຊີ້ນນີ້ມາປີ້ງຊຳລາກ່ອນເດີ. ປີ້ງຊຳລາກໍຄືວ່າປີ້ງແບບສຸກແດ່ບໍ່ແດ່ ແບບບໍ່ໃຫ້ມັນດິບຫັ້ນເນາະ ບໍ່ໃຫ້ມັນດິບ ປີ້ງຊຳລາ. ນີ້ ຊີ້ນກໍໄດ້ສ່ຳນີ້ແຫຼະ ໄດ້ບໍ່ຫຼາຍ. ນີ້ເລີຍ ເບິ່ງພວງອັນນັ້ນເນາະ ເຄື່ອງໃນເຮົາພຽບເລີຍ. ເອົາລົງໄປເລີຍ ເອົາຂີງລົງໄປ ເອົາໄກ່ລົງໄປ ຕົ້ມລົງທຸກຢ່າງ. ໜໍ່ໄມ້ເຮົາເອົາລົງເບິດເລີຍ ເພາະວ່າຈັ່ງໃດເຮົາກໍຊິຕົ້ມຢູ່ແລ້ວ ຕົ້ມພ້ອມກັບໄກ່ເລີຍເດ້. ເພາະວ່າໜໍ່ໄມ້ນີ້ມັນໜໍ່ບົງຫວານເນາະ ມັນຈືດໄວ ຜ່າສີແລ້ວກໍເອົາມາຕົ້ມໃສ່ ເໝາະແບບມາຕົ້ມແບບຈັ່ງໃດ ເຂົາເອີ້ນວ່າກ່ຽວກັບຕົ້ມໃສ່ກັບໄກ່ແກ່ໄກ່ໃຫຍ່ນະ. ນິຍົມເນາະ ແມ່ໂຕໂຕ້ນີ້ມັກເລີຍແຫຼະແບບນີ້ນະ. ລາດແຂນ ແປ້ງນົວ ເກືອ ເລືອດ ເລືອດທີ່ເຮົາເອົາມ້ຽນເນາະ ຕົ້ມລົງໄປນຳເລີຍ. ໂອເຄ ລໍມັນຟົດເນາະ ບາດນີ້ເນາະ ຈົນມັນຈືດພຸ້ນແຫຼະ. ໝາກໄຂ່ຫຳມາລວກຈັກໜ່ອຍ ໜຶ່ງ ສອງ ສາມ ເອົາເລີຍ ແຄ່ນີ້. ນີ້ ລວກພໍໃຫ້ເລືອດມັນອອກແບບຍັງດິບໆຢູ່. ມາໃກ້ໆເລີຍ ໄຂ່ຫຳໄກ່ສົດໆ. ຫວານເນາະ ບໍ່ມີເລືອດແລ້ວເດີ. ມັນ ໂທ້ ເຄື່ອງໃນເຮົາພຽບ ແຊບນຳເຄື່ອງໃນນີ້ແຫຼະ. ໜັງມັນກໍກຶດໆໆໆດີມັນ ຕອນນ້ອຍໆກຳລັງພໍດີແບບນີ້ ແຊບແທ້ເດ້. ພິເສດຂະໜາດ ຕັບໄຕເຍອະແຍະ. ເດ້ ເຊບດົມວ່າຕັບໄກ່ຕົວນັ້ນມັນນຸ້ມໆຫວາ? ແມ່ນລະ ມັນນຸ້ມ ອັນນີ້ມັນເປັນແບບນີ້. ເປັນແຂນໆເນາະ. ອັນນີ້ມັນເປັນອ່ອນໆ. ບໍ່ຄືກັນເນາະ. ເວລາຈັບ ເວລາຊອຍ ເຮົາຮູ້ເລີຍແມ່ນບໍ່? ແມ່ນລະ ຄວາມແຕກຕ່າງເນາະ. ໂອ້ ໄດ້ຫຼາຍ ໄດ້ຫຼາຍ ປານລາບເຄື່ອງໃນພຸ້ນຕົວນີ້ນະ. ລາບເຄື່ອງໃນໄກ່ ໄກ່ແຈ້ ໄກ່ປ່າ ໄກ່ປ່າແທ້ໆເດ້. ເຕັມຖ້ວຍ ແຕ່ເຄື່ອງໃນນີ້ກະເກືອບຮອດເຄິ່ງຖ້ວຍແລ້ວເນາະ. ໂອເຄເນາະ ຫຼັງຈາກເຮົາລໍໃຫ້ໝໍ້ຕົ້ມໜໍ່ເຮົາມັນເປື່ອຍເນາະ ມາຄົນລາດຖ້າເລີຍ. ເອົາເຄື່ອງໃນລົງໄປ ເຄື່ອງໃນທີ່ຕຽມມ້ຽນ ຊີ້ນເຮົາຝາກມ້ຽນກະໄດ້ສ່ຳນີ້ເນາະ ຂາວໆເລີຍ. ແລ້ວກະຈະມີໝາກປີທີ່ເຮົາເຜົາໄຟ ເອົາພໍດີພໍງາມເນາະ ໜ່ວຍໜຶ່ງ ແລ້ວໝາກກອກ ໝາກກອກຈັກຫົກໜ່ວຍ ສອງ ສີ່ ຫົກ ເຈັດໜ່ວຍ. ຄັ້ນຕົວນີ້ກ່ອນ ໂຕຈະຄັ້ນອັນນີ້ເຂົ້າກັບໝາກກອກກ່ອນເນາະ. ວ້າຍ ໂປ້ງ ຕ້ອງໃສ່ຖົງມືເລີຍ. ນີ້ ໝາກກອກນີ້ມັນເອົາຄວາມສົ້ມຈາກໝາກກອກນີ້ອອກມາເນາະ. ອັນນີ້ເປັນສູດເໜືອ ສູດແມ່ໂຕໂຕ້ພາເຮັດເດີ ອັນນີ້ເດີ. ແຕ່ວ່າພື້ນທີ່ອື່ນເຮັດແນວໃດບໍ່ຮູ້ເດີ. ປາແດກ ກວດລົງໄປ. ຕອນນີ້ເຮົາຍັງບໍ່ໄດ້ໃສ່ຫຍັງເທື່ອ ມັນຈະບໍ່ມີລົດຊາດຫຍັງເນາະ. ປາແດກຈັກສາມຊະ ປາແດກຕົ້ມສຸກ ກະເຂົ້າຂົ້ວ ເຂົ້າຂົ້ວຈັກສອງ ແປ້ງນົວເຄິ່ງໜຶ່ງ ເຄິ່ງບ່ວງ ໝາກເຜັດບ່ວງໜຶ່ງເຕັມໆເລີຍ ເຕັມໆເລີຍ ບ່ວງເຄິ່ງຊະ. ນີ້ ຄົນເບົາໆ ຄຸກເຂົ້າ ຄຸກເຂົ້າເບົາໆ ໃຫ້ເຄື່ອງມັນເຂົ້າກັນເນາະ. ລົດຊາດບາດນີ້ທຸກຄົນເອີຍ ປາດໂທ້ ດຽວໂຕໂຕ້ຈະແບ່ງໃຫ້ຕຸພໍ່ຕຸແມ່ນຳເດີ ແນວແຊບໆ ລາບໄກ່ແຈ້ ລາບໄກ່ປ່າ. ເຊບໂນ່ ຕ້ອງຂອບໃຈເຊບໂນ່ເດ້ ຝາກມາໃຫ້ກິນເນາະ ເອົາຕ້ອນເມືອຝາກ. ມາ ພຸ້ນນະ ແຊບ. ມາ ຂໍຊິມກ່ອນເນາະ ມືເລີຍເດີ ມືເລີຍນີ້. ໂອເຄ ໄດ້ລະ ເອົາເລີຍ. ດຽວໂຕໂຕ້ຈະແບ່ງອອກ ແລ້ວກະຕັກໃຫ້ຕຸພໍ່ພ້ອມເນາະ ຕຸພໍ່ຕຸແມ່ພ້ອມ. ສ່ຳນີ້ກໍສຸດຍອດແລ້ວ. ໂຕນີ້ໃຫ້ໃສ່ຖົງໄວ້ໃຫ້ຕຸພໍ່ຕຸແມ່ເນາະ. ໂອ້ ໝໍ້ແກງໜໍ່ເຮົາຈົນວ່າໄດ້ມາຕົ້ມໃສ່ອັນເຕົາໄຟເຕົາຟືນເນາະ. ມັນນານຈືດໄວ ໜໍ່ນີ້ວ່າ ນຶກວ່າມັນຊິຈືດໄວ ມັນນານຈືດເນາະ. ມາ ໂຕບໍ່ໄຫວແລ້ວ ຕັກໄປກິນເລີຍ. ນີ້ ຕັກເອົາຕອນໄກ່ພ້ອມ ຕອນໜໍ່ພ້ອມ. ມາເລີຍ ກະດູກໄກ່ ໂອ້ຍ ເອົາຫົວໄກ່ ເອົາຫົວໄກ່ ນີ້ ຫົວໄກ່. ເອີ ໂຕນີ້ເຕີມນ້ຳກ່ອນ ດຽວຕັກໃຫ້ຕຸພໍ່ຕຸແມ່ຄືກັນເນາະ. ກະນີ້ໂຮຍເລີຍນີ້ ພ້ອມຫົວບົ່ວ ໝາກເຜັດແດ່ໜ້ອຍໜຶ່ງ ໄວ້ໜ້າ. ໂອເຄ ພ້ອມເສີບ ພ້ອມເສີບເດີທຸກຄົນ. ໄປກິນເຂົ້ານຳກັນເນາະ. ໂອເຄເນາະ ເມນູເຮົາລຽບຮ້ອຍເບິດທຸກເມນູແລ້ວ. ລັງສັນຕັ້ງແຕ່ຕອນ 9 ໂມງເຊົ້າ ຕອນນີ້ຈົນຮອດ 1 ໂມງສວຍ ຈຶ່ງໄດ້ກິນເຂົ້າທຸກຄົນເອີຍ. ເພາະວ່າຕົ້ມໜໍ່ນີ້ມັນບໍ່ຈືດເນາະ ມັນບໍ່ຈືດ ມັນຍັງມີລົດຊາດຂົມອ່ອນໆໜ້ອຍໜຶ່ງ ກໍເລີຍວ່າ ຢ່າມັນ ມາກິນເລີຍ ເພາະວ່າຫິວເຂົ້າແຮງລະ. ແລ້ວກໍລາບເຮົາໜ້າກິນມາກເນາະ ລາບໄກ່ປ່າ ລາບໄກ່ ເຂົາເອີ້ນໄກ່ແຈ້ ໄກ່ແຈ້ໄກ່ປ່ານີ້ ກິນກັບເຂົ້າໜຽວເນາະ. ມີເຂົ້າໜຽວ ມີຜັກກັບນີ້ ໂອ້ໂຫ ມາລອງຄໍດ້ວຍນ້ຳຊຸບເນາະ ກັບບ່ວງຄູ່ໃຈ. ອັນນີ້ສູດຕົ້ມແບບນີ້ນີ້ແມ່ນສູດຂອງແມ່ໂຕໂຕ້ ຕົ້ມແບບນີ້ ໃສ່ແຕ່ເກືອແປ້ງນົວ ແລ້ວກໍແມ່ນກິນເລີຍ. ໂອ້ຍ ຮ້ອນ ອອກຂົມອ່ອນໆຈັກໜ່ອຍ. ມາ ລອງຄໍແລ້ວກະລຸຍເລີຍເນາະ. ເຄື່ອງໃນເຮົາພຽບໆເລີຍໄດ໋ນີ້ນະ. ແຂກເຮົາກຳລັງຮ້ອງ ກຳລັງມ່ວນເຮຮາກັນເລີຍເນາະ. ຂໍອະນຸຍາດຄຳໃຫຍ່ຈັກໜ່ອຍເດີ. ປຸງເອງກັບມື. ແກງເລີຍພີ່ ທີເດັດມັນຢູ່ນີ້ ຫົວໄກ່. ໂຕໂຕ້ມັກ ໜໍ່ໄມ້ເຊບໂນ່ ອອກຈາກສວນສົດໆ. ແຊບ ພິເສດເພີ່ມເດີອັນນີ້ນະ. ໜັງກະເປື່ອຍກຳລັງດີ ໃສ່ໝາກກອກນີ້ ຫອມໝາກກອກ. ຜັກເຮົາມີສອງຢ່າງມື້ນີ້ ຂາວທອງກັບກາດຂິວ. ໜໍ່ນີ້ບັກໃຫຍ່ເລີຍ ດວງໃຫຍ່ເລີຍ. ມາໆ ທຸກຄົນ ໃຜມັກກິນອາຫານລາວໆ ບ້ານໆ ອາຫານຫາຕາມຮົ້ວຕາມສວນ ປູກເອງ ລ້ຽງເອງ ແຕ່ວ່າຢູ່ສວນອັນເຊຟໂນເດີ. ດູດຫົວໄກ່ຈັກບາດກ່ອນນະ. ຫົວມັນຢາກນ້ອຍເດ້ນີ້ ມັນເປັນບ່າວເດ້. ຄັນມັນແກ່ກວ່ານີ້ນີ້ ແຮງໃຫຍ່ຄືໂຕໂຕ້ໃຫ້ເບິ່ງຫັ້ນແຫຼະເນາະ. ດູດກັນຕາພ້ອມ. ໃຜມັກກິນຕາປາ ໃຜມັກກິນສະໝອງ ຕ້ອງມີຄົນມັກຄືໂຕໂຕ້ຢູ່ນາ. ອອກມາແລ້ວ ສະໝອງອອກມາແລ້ວ. ດູດເລີຍ ສະໝອງໄກ່. ສະໝອງໄກ່ ສະໝອງປາ. ມະນຸດອ້ວນກໍມັກເດ້ ສະໝອງໄກ່. ຫົວໄກ່ນີ້ເພິ່ນຈອງແລ້ວເດ້. ໂອ້ ແຕ່ວ່າລາບນີ້ສຸດຍອດເດີ ເສຍດາຍກິນຄົນດຽວ. ມີທີມງານກິນນຳ ນ້ອງໆເຂົາກໍຫຼາຍວຽກເນາະ ຫຼາຍວຽກ ແລ້ວກໍລໍເວລາກິນບໍ່ພ້ອມກັນ ເພາະວ່ານ້ອງເຂົາກໍຫິວເນາະ. ໄດ້ເລື່ອງ. ໄກ່ຈົນວ່າເປື່ອຍເບິດ. ໜໍ່ບໍ່ຈືດ ບໍ່ແມ່ນບໍ່ຈືດ ມັນຍັງຂົມຢູ່ນະ ເພາະວ່າອ່ອນດອກ. ຄຸຍ ຄຸຍ. ໝາກກອກນີ້ ສົ້ມໝາກກອກ. ໃຜເຄີຍກິນແດ່ແບບນີ້ ສູດນີ້ເນາະ ຄອມເມັນມາໄດ້ເດີ. ແຊບບໍ່ ມັກບໍ່? ດູດເລີຍ. ສົ້ມອ່ອນໆ. ແຊບ. ຮ້ອນອອກຈາກເຕົາໃໝ່ໆ. ຫວານໃຈ. ຂໍອະໄພກັບສຽງແມງໄມ້ ມັນຍັງບໍ່ໜີເທື່ອ. ກະດູກຫົວຍັງແຂງຢູ່ວະ ນ້ອຍແຕ່ວ່າແຂງ. ປຶດເລີຍ. ສຸດຍອດ ແຊບ. ມາ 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 ລຸຍນຳກັນ. ອາຫານລາວໆ ອາຫານບ້ານໆ ຖືກໜັງ ຖືກເຄື່ອງໃນ. ໂອ້ຍ ພີ່ນ້ອງເອີຍ ໃຜມັກກັບເຂົ້າເຈົ້າກໍມາກັບເຂົ້າເຈົ້າເດີ. ຄາງໄກ່ ລີ້ນໄກ່. ສຳລັບໂຕໂຕ້ກິນໄດ້ທຸກຢ່າງ. ແຕ່ຕ້ອງເຮັດໃຫ້ຖືກຫຼັກສູດ. ປີກ ຊີ້ນໄກ່ນີ້ແຊບ ແໜ້ນດີ. ຕ່າງກັນບໍ່ກັບໄກ່ລາບ? ກະບໍ່ຕ່າງກັນຫຼາຍດອກ ແຕ່ວ່າມັນກະ ເບິ່ງສີມັນນີ້ຕ່າງ ແຕ່ວ່າເລື່ອງເນື້ອມັນກະ ຖາມວ່າຕ່າງກັນຫຼາຍບໍ່? ກໍບໍ່ຫຼາຍ ບໍ່ຫຼາຍ. ເຮັດນີ້ກໍຢາກວ່າສູສີກັນ ແຕ່ວ່າຕ້ອງເອົາໄກ່ລາດແກ່ໆ ຈຶ່ງຄືແບບນີ້ເດ້. ຄັນໄກ່ລາດອ່ອນໆ ນີ້ຈະບໍ່ຄືແບບນີ້. ຄ້າຍໆ ໄກ່ຕີໄໝ? ໄກ່ລາດໄກ່ຕີ ໂຕເອົາແກ່ນະ ແລ້ວມາລາບນະ ຄືກັນແບບດຽວນີ້ແຫຼະ. ມັນຫຍາບໆ ມັນໜ້ອຍໆ ໜັງອອກໜຽວໆ ຈັກໜ່ອຍ ຕົ້ມມາມັນກໍກຸບໆ. ເວລາເຮົາຕົ້ມມາ ໜັງມັນບໍ່ອີ່ຫຍັງຊີ້ນະ ຕິດມັນຊິແຊບເນາະ. ໂອ້ ລືມເອົາຜ້າມາອີກແລ້ວ. ໂອ້ຍ ຫາເອົາແຕ່ໜັງເລີຍບາດນີ້ ກັບເຄື່ອງໃນເລີຍບາດນີ້. ເອົ້າ ນຳ ໝາກເຜັດອີກສອງ. ມາເຕີມ ເຕີມ ເຕີມລາບເຂົ້າໄປອີກ. ໄດ້ເລື່ອງ. ດານ້ອຍມັກແຫ່ນຕີນ ເອົາແຫ່ນ ເອົາໄປເລີຍ. ມະນຸດອ້ວນກໍມັກແຫ່ນຕີນ ເອົາໄປເລີຍ. ສະໃຈເນາະ. ເຊບໂນເພິ່ນຖາມດົນແລ້ວ ມາຫຼິ້ນນຳແດ່ ເຈົ້າໄກ່ໃຫ້ໜ່ອຍ. ຊວນທີມງານມາຫຼິ້ນນຳແດ່. ໂຕກໍບໍ່ໄປຫາເນາະ ໂຄວິດແດ່ ກໍບໍ່ຢາກໄປໃກ້ເພິ່ນແດ່ຈັກໜ້ອຍ. ໃຜຊິວ່າຕິດນະ ໂອ້ ສະໝຸນໄພ ໃບສະໝຸນໄພ ເໜັບເຂົ້າໄປເລີຍ ເໜັບເຂົ້າໄປເລີຍ. ຫຼາຍເລື່ອງ. ໂອ້ຍ ນີ້ແມ ໜັງເດີ ທຸກຄົນເດີ ໜັງເດີ ນີ້ເດີ ໜັງນຸ້ມໆ ໜຽວໆ ເຂົ້າໜຽວໃສ່ ງັບເຂົ້າໄປ ນີ້ ໃຫຍ່ໂພດບໍ່? ອາຍເດ້ເນາະ ຂໍອະໄພເດີ. ອາຍ. ອັນນີ້ກໍເປັນແບບໃໝ່ ກໍລອງໄປເຮັດກິນເບິ່ງນະ ໃຜຢາກລອງຊິມເບິ່ງວ່າ ລົດຊາດມັນອອກມາລັກສະນະແບບໃດ. ຫາໜໍ່ສົດໆ ແລ້ວກໍມາລອງຕົ້ມກັນເບິ່ງເດີ. ແຊບບໍ່ແຊບ ຖືກປາກບໍ່ຖືກປາກ ກໍລອງຄອມເມັນມາໃຕ້ຄລິບພ້ອມ. ເຮີ້ຍ ໄປລະ ເຈີກັນຄລິບໜ້າ ອີ່ມແລ້ວ. ໂອ້ ສະໃຈ ເບິດໄປເກືອບເຄິ່ງຈານ. ຈານບັກໃຫຍ່ເດີ ຈານ ກິນຕໍ່ກໍກິນມື້ແລງຕໍ່ເນາະ ໄວ້ອຸ່ນກິນຕໍ່. ອັນນີ້ເອົາໄວ້ອຸ່ນກິນໄດ້ຕອນແລງ ຕອນເມື່ອຍໆ ຈາກເຮັດວຽກເຮັດງານມາກາງຄ່ຳ ກິນຕໍ່ໄດ້ ບໍ່ໄດ້ຖິ້ມ ບໍ່ໄດ້ເສຍຫາຍໄປທາງໃດເດີ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ເນາະ ເຈີກັນຄລິບໜ້າ ສະບາຍດີ ບາຍບາຍ ໄປແລ້ວ. ລາບໄກ່ແຈ້ ລາບໄກ່ປ່າ ສຸດຍອດ ທັງລາບທັງແກງເນາະ.